ໜັບສະໜູນໂດຍ ກາໂກ້ຊັອບ ວ່ອງໄວທັນສະໄໝ ວາງໃຈໄດ້ ຖ້າທ່ານເລືອກໃຊ້ກາໂກ້. ຄອລເຊັນເຕີ 02022432222. ສູນຈຳໜ່າຍ ແລະ ບໍລິການຫຼັງການຂາຍສິນຄ້າແບຣນແອັບເປິ້ນ ມີຫົກສາຂາທົ່ວປະເທດ ແລະ ຫ້າສາຂາໃນນະຄອນຫຼວງ. ແຕ່ຢຸດກ່ອນ ຖ້າຊື້ໄອໂຟນແລ້ວຫິວເຂົ້າ ເຊີນເຮົາອຸດໜູນໄດ້ທີ່ຮ້ານກາໂກ້ບາບີຄິວ ລາຄາຖືກ ອາຫານແຊບ ແຈບເຈີແນ່ນອນ. ເປັນເລື່ອງທີ່ກຳລັງດັງໂປ່ງປາງໃນວົງການໜ່ວຍກົມ ນັດຊິງແຊມ AFF U19 ເຊິ່ງໄດ້ແຂ່ງຂັນກັນໃນວັນທີ 4 ເດືອນ 9 ປີ 2015 ທີ່ຜ່ານມາ ເປັນການປະທະສັນແຂງລະຫວ່າງໄທ ແລະ ຫວຽດນາມ. ຈົບເກມການແຂ່ງຂັນ ໄທຊະນະຫວຽດນາມ 6 ປະຕູຕໍ່ 0. ສຸດຍອດ! ຂໍຊົມເຊີຍໃນຄວາມເກັ່ງຂອງນັກເຕະໄທຈາກໃຈຈິງ. ການແຂ່ງຂັນຄັ້ງນີ້ກໍເກືອບຈົບລົງແບບລາບລື່ນ ແຕ່ກະເຊື່ອງມີເລື່ອງອັນແສບດາກລາກໄປຮອດລຳໄສ້ໃຫຍ່ຈົນໄດ້. ກູວ່າແລ້ວນາ! ໃນລະຫວ່າງເກມການແຂ່ງຂັນໄດ້ມີເຫດການອັນມີພຶງປະສົງເກີດຂຶ້ນຢູ່ທາງຝັ່ງກອງເຊຂອງທີມໄທ ໄດ້ເຮັດໃຫ້ເຈົ້າໜ້າທີ່ຕ້ອງເຂົ້າໄປຫ້າມປາມ. ແຕ່ບັນຫາກັບລຸກລາມໄວປານຂີ້ກາໃນງາມກົນ ຈົນກາຍເປັນເລື່ອງໃຫຍ່ໂຕມະໂຫລານ. ເຊິ່ງຂ້ອຍກໍຮູ້ຄ່າວໆຈາກພີໂພຊາເນັດວ່າ ເຫດເກີດຍ້ອນກອງເຊທີມໄທໄດ້ຈູດພູໄຟ ເຮັດໃຫ້ເກີດຄວັນກຸມໂກ ຮ້າຍກວ່າໂຄໃນມະຂາມ. ເຈົ້າໜ້າທີ່ເລີຍຕ້ອງເຂົ້າໄປຫ້າມປາມ ເພື່ອຊິຢຸດເຫດການ ແລະ ຫຼຸດມົນລະພິດທີ່ຈະໄຫຼເຂົ້າສູ່ປອດຂອງກອງເຊໃນສະໜາມ. ແຕ່ສຸດທ້າຍເສືອກເປັນເຫດການທີ່ວຸ່ນວາຍສະຫາຍຍະ ຈົນເປັນເລື່ອງໃຫຍ່ໂຕມະໂຫລານປານຄົນຫຳໂປງ. ຈົນເລື່ອງນີ້ກໍກາຍເປັນກະແສທີ່ມາຂອງຄຳວິພາກວິຈານອັນແສບດາກຈາກຊາວເນັດ. ຂໍເອີ້ນໃຫ້ເຖິງຫູພີ່ນ້ອງສອງຝັ່ງ. ພີ່ນ້ອງໃຈເຢັນໆ ໃນການແຊການຄອມເມັນ, ຢ່າໃຫ້ເລື່ອງນີ້ກາຍເປັນບັນຫາທີ່ນຳມາເຊິ່ງຄວາມແຕກແຍກຂອງສາຍສຳພັນລະຫວ່າງຄົນສອງຝັ່ງເດີ. ຈັບຕາເບິ່ງໝັດນີ້ໃຫ້ດີ, ຄິດວ່າສົມລັກ ຄຳສິງ ມາເຊບາດ, ໝັດໜັກຂະໜາດ. ອ້າຍຕຳຫຼວດຄົນນັ້ນຄືຊິປະແຕະຍ່ຳເຂົ້າຍະໄປຫຼາຍມື້ພຸ້ນລະ, ເປັນຕາອີ່ຕົນລາວ. ເຊິ່ງຕອນນີ້ທາງເຈົ້າໜ້າທີ່ກໍໄດ້ແກ້ໄຂບັນຫາຕາມກົດໝາຍຂອງບ້ານເມືອງ. ຝາກເຖິງພີ່ນ້ອງລາວໄທໃຫ້ໃຈເຢັນໆກັນສາກ່ອນ, ຢ່າຟ້າວດ່າກັນໄດ໋. ໃຈເຢັນ ໃຈເຢັນ ໃຈເຢັນໆ ໃຈເຢັນ. ແລ້ວກູຊິແຫະປາຫາຕາຍພີ້ເລີຍນີ້. ຈາກເລື່ອງວຸ່ນວາຍໃນສະໜາມຍັງມີພໍ ເສືອກມີຄົນລາວບາງຄົນມາຕຳໜິຄົນລາວກັນເອງທີ່ໄປເຊທີມໄທໃນມື້ນັ້ນ ວ່າເປັນພີ້ເລີຄືມີໄປເຊຫວຽດນາມ ຄືມາເຊໄທ. ເລື່ອງໃນສະໜາມກໍເປັນເລື່ອງໜຶ່ງ, ເລື່ອງກອງເຊກໍເປັນອີກເລື່ອງໜຶ່ງ, ມັນຄົນລະຢ່າງກັນ. ສົມເຈີຂ້ອຍ ຄັນຕຸລະກີກັບອີຢິບມາເຕະຢູ່ລາວ, ຂ້ອຍຊິເຊຂະເໝນ ມັນກໍຊິຜິດເພີ. ອັນນັ້ນມັນເປັນສິດຂອງບຸກຄົນ. ຢ່າເສືອກ. ກ້າວສູ່ AEC ລາວ ໄທ ຫວຽດນາມ ຂະເໝນ ກໍລ້ວນແຕ່ເປັນພີ່ນ້ອງໃນປະຊາຄົມດຽວກັນ, ຕ້ອງແບ່ງແຍກຊັ້ນບໍ? ຂ້ອຍຍັງຫວັງເລີຍວ່າຢ່າເຫັນຄົນໄທມານັ່ງເຊທີມລາວ, ເຫັນຄົນລາວໄປນັ່ງເຊທີມໄທ, ເຫັນຄົນຂະເໝນໄປນັ່ງເຊທີມຫວຽດ, ເຫັນຄົນຫວຽດມານັ່ງເຊທີມຂະເໝນ. ມັນບໍ່ດີແບບນັ້ນ. ເປັນການສ້າງສຳພັນທະມິດທີ່ດີ. ມີແຕ່ຄົນໂງ່ເທົ່ານັ້ນລະທີ່ຈະແບ່ງແຍກ. ຄົນທີ່ເບິ່ງຄລິບນີ້ຈົນຈົບ, ຫວັງວ່າທ່ານຊິໃຊ້ປຸ່ມໄລປຸ່ມແຊໃຫ້ເປັນປະໂຫຍດ. ພົບກັບຜູ້ໄທນິວສ໌ໄດ້ໃໝ່ຕອນຕໍ່ໄປ. ຂໍຂອບໃຈ. ທ່ານສາມາດຕິດຕາມຄລິບໃໝ່ຂອງເຮົາໄດ້ທາງຢູທູບແຊນແນວ ແລະ ເຟສບຸກແຟນເພຈຂອງຢູນາສະຕູດິໂອ.